ສະບາຍດີພີ່ນ້ອງ, ມື້ນີ້ກໍໄດ້ມາທ່ຽວມາຫຼິ້ນທາງທ່າລາດເນາະ ທາງເມືອງແກ້ວອຸດົມພີ່ນ້ອງເອີຍ. ອັນນີ້ພໍດີອອກຈາກເຂື່ອນນ້ຳງື່ມ ພໍດີມາແວ່ກັງຫັນວັນເລ່ເນາະ ເປັນຈຸດຊົມວິວອີກບ່ອນໜຶ່ງ ເປັນບ້ານພັກ ເປັນບ່ອນພັກເຊົາເລີຍ ຈຸດໜຶ່ງທີ່ສວຍງາມພີ່ນ້ອງ. ຕອນນີ້ພວກເຮົາກຳລັງຈະເຂົ້າໄປໃນເນາະ ເຂົ້າໄປເບິ່ງສະຖານທີ່ຊົມ ສະຖານທີ່ກັງຫັນວັນເລ່ ເໝາະແກ່ການມາພັກຜ່ອນພີ່ນ້ອງ ວັນເສົາວັນອາທິດ. ມັນເປັນຈຸດໜຶ່ງທີ່ສາມາດນັ່ງຊົມວິວໄດ້ ກໍມີບ່ອນໃຫ້ເດັກນ້ອຍຫຼິ້ນເນາະ. ອັນນີ້ແມ່ນມີລົດໄຟຟ້າໃຫ້ຄົນໄດ້ຂີ່ ລູກຫຼານຜູ້ໃດມາກະໄດ້ມາຂີ່ຢູ່ນີ້ພີ່ນ້ອງເອີຍ ມາຂີ່ລົດຫຼິ້ນ ພໍ່ແມ່ກະນັ່ງຊົມວິວສັງສັນ. ເພິ່ນກໍຈັດສັນໄດ້ສວຍງາມດີພີ່ນ້ອງເນາະ ເປັນຈຸດໜຶ່ງທີ່ຄົນມັກມາແວ່ມາຫຼິ້ນຫຼາຍ. ຫຼັງຈາກອອກຈາກເຂື່ອນນ້ຳງື່ມ 1 ອອກຈາກໜ້າເຂື່ອນນ້ຳງື່ມ 1 ມາກໍມາແວ່ນີ້ເນາະ. ຖ້າວ່າເຮົາມາແຕ່ທາງບ້ານເກິນ ແລ້ວແມ່ນຈະຮອດນີ້ກ່ອນ ແລ້ວຈຶ່ງຄ່ອຍໄປຮອດເຂື່ອນນ້ຳງື່ມເນາະ ໜ້າເຂື່ອນ. ຈຸດນີ້ກໍຖືວ່າສວຍງາມເດ້ພີ່ນ້ອງ. ຜູ້ໃດໄດ້ໄປໄດ້ມາກໍໄປແວະຊົມໄດ້ເດີພີ່ນ້ອງເດີ. ຖືກໃຈເດັກໆເລີຍເນາະ ຖືກໃຈເດັກໆເລີຍ. ຂີ່ລົດຊົມບັນຍາກາດ. ນີ້ກໍມາຕັ້ງກ້ອງຖ່າຍເດັກຂີ່ລົດໄຟຟ້າພີ່ນ້ອງເອີຍ. ມື້ນີ້ກໍພາບບັນຍາກາດກໍຢາກຄຶມໆໜ້ອຍໜຶ່ງເນາະ ຟ້າບົດ ບໍ່ມີແດດ ອາກາດຈະເຢັນໜ້ອຍໜຶ່ງ. ມື້ນີ້ຟ້າມືດຄຶ້ມຢູ່ແຕ່ເຊົ້າພຸ້ນ. ຕອນນີ້ເຮົາມາຮອດນີ້ກໍປະມານ 4 ໂມງແລງເນາະ. ມື້ນີ້ແມ່ນວັນທີ 8 ເດືອນ 3 ເນາະ ທີ່ເຮົາມານີ້ ວັນທີ 8 ເດືອນ 3 ວັນແມ່ສາກົນເນາະ ວັນແມ່ສາກົນ. ຕອນນີ້ເຮົາກໍຂຶ້ນມາຢູ່ຊັ້ນ 4 ຂອງກັງຫັນວັນເລ່ພີ່ນ້ອງ, ຊົມວິວຢູ່ເທິງເນາະພີ່ນ້ອງ. ຕອນນີ້ກໍຢູ່ເທິງເລີຍພີ່ນ້ອງ. ພຸ້ນ ເຫັນລົດແລ່ນຢູ່ ຕອນເປັນເສັ້ນທາງເນາະ ທາງໄປທ່າລາດ. ນີ້ເພິ່ນຕັ້ງແຄມ ນີ້ ຕັ້ງແຄມວັນເສົາວັນທິດມາສັງສັນເນາະ. ນີ້ ອັນນັ້ນເປັນບ້ານພັກເດ້ ເປັນຕູ້ ເປັນຕູ້ ມັນເປັນບ່ອນພັກບ່ອນເຊົາເນາະ ເນາະ. ນີ້ເກັບພາບບັນຍາກາດມຸມສູງມາໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງໄດ້ຊົມນຳກັນ. ເສຍດາຍບໍ່ເຫັນທ້ອງຟ້າ, ມື້ນີ້ຟ້າມືດຄຶ້ມເນາະ ຄືຝົນຊິຕົກນີ້ພີ່ນ້ອງ, ຄືຝົນຊິຕົກລົງມານີ້ແຫຼະ. ຂຶ້ນມາຊັ້ນ 4 ນີ້ ຂຶ້ນຂັ້ນໄດມາເນາະ ຂັ້ນໄດໝູນ. ຂາສັ່ນຢອກໆໆໆ ພີ່ນ້ອງເອີຍ ສູງເຕີບ. ມານັ່ງຊົມວິວຢູ່ເທິງພີ້ເນາະ ໃຫ້ລູກຫຼິ້ນຢູ່ລຸ່ມ ພໍ່ກໍຂຶ້ນມາຊົມວິວຢູ່ເທິງພີ້. ອັນນີ້ເຮົາມາຍາມແລ້ງເນາະ ຄັນຍາມຝົນຄືຊິ ໃບໄມ້ຄືຊິຂຽວອຶ້ມທຸ່ມເນາະ ຕົ້ນໄມ້ກໍຫຼາຍຢູ່ເດ້ພີ່ນ້ອງ ຕົ້ນໄມ້ກໍຍັງຫຼາຍຢູ່. ເປັນຈຸດຊົມວິວອີກຈຸດໜຶ່ງທີ່ສວຍງາມເນາະພີ່ນ້ອງເນາະ. ນັ່ງຢູ່ເທິງມັນກໍເປັນສຽວໆໜ້ອຍໜຶ່ງເນາະ ນັ່ງເບິ່ງເດັກນ້ອຍຂີ່ລົດ. ໃຜເຄີຍໄດ້ມາແດ່ບ່ອນນີ້ກໍຄອມເມັນບອກໄດ້ເດີພີ່ນ້ອງ. ບ່າວຄຳແພງກໍມາຄັ້ງແລກ ກາຍມາພໍດີເຫັນເນາະ ກໍເລີຍແວະມາຊົມ ມາແວ່ຖ່າຍວິດີໂອໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມເນາະ. ເອົາ ຄລິບນີ້ກໍຂໍໂຈະໄວ້ສ່ຳນີ້ເດີພີ່ນ້ອງເດີເນາະ. ຜູ້ໃດເຂົ້າມາແລ້ວ ບໍ່ທັນໄດ້ກົດໄລກົດແຊ ກໍຝາກກົດໄລກົດແຊ ກົດຕິດຕາມໃຫ້ຊ່ອງນ້ອຍໆ ບ່າວຄຳແພງພາກິນພາທ່ຽວແດ່ພີ່ນ້ອງ. ຂໍຂອບໃຈຫຼາຍໆເດີພີ່ນ້ອງເດີເນາະ ແລ້ວພົບກັນໃໝ່ໃນ EP ຕໍ່ໄປເນາະ. ຂໍຂອບໃຈພີ່ນ້ອງ ບາຍບາຍ.